ສະບາຍດີທ່ານຜູ້ຟັງທີ່ເຄົາລົບ. ຕໍ່ໄປນີ້ ຂໍເຊີນພວກທ່ານຕິດຕາມຮັບຟັງຜົນງານຂອງອາຈານ ໄຊສະຫວັນ ແພງພົງ. ກຸຫຼາບເບັ່ງບານ ບໍ່ເທົ່າໃດວັນກໍຮ່ວງໂຮຍ, ກິ່ນຫອມເຫີຍຫາຍໄປນຳສາຍລົມ. ເຫຼືອພາບຄວາມງາມຝັງໃຈຂອງຜູ້ບັນທຶກ, ເຫຼືອຄວາມຫອມຫວນໃນຄວາມຊົງຈຳ. ທີ່ຮັກ, ຂ້ອຍຢາກສັນຫາຖ້ອຍຄຳເພື່ອອິນອອຍເຈົ້າ, ແຕ່ກໍຊອກຫາບໍ່ມີ, ຄົ້ນຄວ້າຫາບໍ່ພົບ. ເຖິງແມ່ນຈະຫາໄດ້ພຽງສຳນວນໃດໜຶ່ງຊຶມໃສ່ຫູເຈົ້າ, ມັນກໍຈະເປັນພຽງຄວາມເວົ້າຫຼອກລວງໂດຍບໍ່ໄດ້ຕັ້ງໃຈ. ເພາະວັນນີ້ເຈົ້າເປັນກຸຫຼາບເບັ່ງບານ, ແລ້ວວັນໜ້າສາຍລົມກໍຈະອອງອຸ້ມກິ່ນຫອມຈາກໄປ, ເຫຼືອໄວ້ແຕ່ຄວາມຫອມຫວນໃນຄວາມຊົງຈຳ. ຊີວິດຫຸ້ມລ້ອມດ້ວຍເພື່ອນກໍເໝືອນປຽວພອຍ, ເບັ່ງບານສ່ອງສໍ່ພ້ອມດອກອື່ນໆ ແລ້ວກໍຮ່ວງໂຮຍ. ທີ່ຮັກ, ຈັກກະວານກໍຍັງບໍ່ແມ່ນສະຫວັນຂອງເຮົາ. ໂລກມີອາກາດຊ່ອຍເຮົາຢັ້ງຢູ່, ແຕ່ກໍບໍ່ຊ່ອຍເຮົາຢັ້ງຢືນ. ເຮົາຢ່າຫຼົງໄຫຼໃນຄວາມຮັກເຮືອນຮ້າງຮູບໂສມ. ຂໍໃຫ້ສອງຫົວໃຈໄດ້ກອດກ່ຽວ, ຂໍໃຫ້ວິນຍານໄດ້ກ່ຽວພາລະສີ, ຂໍໃຫ້ໄດ້ສົ່ງກະແສຈິດຕິດພັນກັນ, ເປັນທີ່ຮັກທາງວິນຍານຂອງກັນແລະກັນ, ເພື່ອລໍຖ້າວັນທີ່ສອງເຮົາສິ້ນສະຫຼາຍ.